ກາຍ ຊິເຮັດຈັ່ງໃດ. ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງ Copy Channel. ມື້ນີ້ເຮົາມາໂຮງໝໍເຊໂປນພີ່ນ້ອງ, ຈັກເປັນອີ່ຫຍັງ ເຮົາວົນວຽນແຕ່ກັບໂຮງໝໍນີ້ແຫຼະ, ເຂົ້າອອກ ເຂົ້າອອກ. ຫຼານຂອງກະປີຢູ່ເຮືອນນັ້ນແຫຼະພີ່ນ້ອງ, ເຈັບໄສ້ຕິ່ງ ມາຜ່າຕັດໄສ້ຕິ່ງຢູ່ໂຮງໝໍເຊໂປນ. ແລ້ວກະມື້ທີ່ວ່າມາຫັ້ນນະພີ່ນ້ອງ, ເພິ່ນມາຕອນຄ່ຳ ປ້າພາມາ ໂທຫາ ລະແມ່ນເຮົາຍັງຢູ່ເມືອງນອງຕອນນັ້ນນະ, ຫາກະຮອດແບບບໍ່ທັນຮອດ10 ນາທີຊ້ຳພີ່ນ້ອງ, ຮອດເມືອງນອງຫັ້ນນະ. ເພິ່ນໂທຫາວ່າເຈັບໄສ້ຕິ່ງແຮງ, ຈັກເຮົາຊິເຮັດແນວໃດ, ກັບມາກະກັບບໍ່ໄດ້. ມັນໄກແຮງພີ່ນ້ອງ, ຫາແຕ່ຮອດອັນນັ້ນ ຍັງບໍ່ທັນໄດ້ເຮັດຫຍັງຊ້ຳ. ກະຄັນວ່ານັ້ນກະເອົາລົດຈັກຂຶ້ນ ມັນກະບໍ່ໄດ້ໄກປານໃດ, ປະມານ20 ກິໂລ 20 ປາຍກິໂລໜ້ອຍໜຶ່ງ ມາໂຮງໝໍເຊໂປນ. ກະຈຳເປັນໄດ້ຂຶ້ນມາ ເພາະວ່າບໍ່ມີລົດ. ມື້ນີ້ເຮົາເຂົ້າມາຢ້ຽມເບິ່ງ ຜ່າຕັດນະພີ່ນ້ອງ, ຜ່າຕັດແຕ່ມື້ວານນີ້. ບໍ່ຮູ້ວ່າຕອນນີ້ອາການເປັນແນວໃດ, ໄປຖາມເບິ່ງລາວ. ແຕ່ວ່າອັນນັ້ນນະ ກະເຈັບໄສ້ຕິ່ງແຕ່ນ້ອຍເດ້ພີ່ນ້ອງ, ຫາກະປະມານ12 ປີ 13 ປີ ໝ່ອງນີ້ແຫຼະ ເຈັບໄສ້ຕິ່ງນັ້ນ. ອັນນີ້ເຮົາກະຍັງບໍ່ເຄີຍວ່າມັນເປັນແບບໃດ, ເຮົາຍັງບໍ່ເຄີຍເຈັບຈັກເທື່ອ. ແຕ່ວ່າເກືອບທຸກຄົນນະພີ່ນ້ອງ ໄດ້ຜ່າຕັດໄສ້ຕິ່ງນີ້ ຈາກປະສົບການທີ່ເຮົາເຄີຍເຫັນມາ. ຜ່າຕັດແລ້ວກໍໜ້າຈະໄດ້ນອນພັກຟື້ນຢູ່ນີ້ກ່ອນ, ແຕ່ບໍ່ຮູ້ວ່າຊິນອນພັກຟື້ນຈັກມື້. ດຽວໄປຖາມເບິ່ງ, ບໍ່ຮູ້ວ່າຕອນນີ້ຍັງຢູ່ບ່ອນເກົ່າບໍ່. ຈັກຄົນບຸມານອນເຝົ້າຢູ່ນີ້ນະ, ເຄື່ອງຂອງອີ່ຫຍັງເຂົາເຈົ້າກໍບໍ່ໄດ້ກຽມມາ, ເຮົາໄປເອົາເຄື່ອງມາໃຫ້ເຂົາເຈົ້າແດ່. ປ້າຢູ່ເຮືອນນັ້ນແຫຼະພີ່ນ້ອງ. ເຮົາມາຊອກຫາເບິ່ງ, ໜ້າຈະໄປຢູ່ຕຶກຕົວນີ້ແຫຼະ, ໜ້າຈະຍ້າຍແຫຼະ. ຍ່າງອ້ອມໂຮງໝໍພີ່ນ້ອງ ຍັງບໍ່ເຫັນ. ຈັກຢູ່ຕຶກໃດ, ຍ່າງເລາະອ້ອມເບິ່ງໂຮງໝໍ ຍັງບໍ່ເຫັນປານນີ້. ຈັກເພິ່ນພັກຟື້ນຢູ່ໃສ. ເປັນແນວໃດປະເຖາະ? ຍ້າຍບໍ່? ຍ້າຍແລ້ວແຫຼະ. ຍ່າງຊອກຈົນອ້ອມໂຮງໝໍແຫຼະ ຫາເຫັນ. ເອົາ ຊອກເບິ່ງຢູ່ຫ້ອງນີ້ກໍບໍ່ເຫັນ ຫ້ອງເກົ່າ. ຍ້າຍໄປຕຶກຕົວໃດນີ້? ໄປ ຍ້າຍແລ້ວແຫຼະ. ພໍດີເຮົາມາກຳລັງຊິຍ້າຍຕຶກ. ຍ່າງສອງຮອບ ມານີ້ກໍສອງເທື່ອ, ອັນນີ້ເທື່ອທີສາມແລ້ວຈັ່ງເຫັນ. ເຈັບບໍ່ຕ້ອມ? ມີສາຍນ້ຳເກືອ. ເຈັບເປັນ. ຜ່າຕັດແຕ່ຈັກໂມງ? ເບິ່ງແລ້ວຈ່ອຍຂະໜາດເລີຍ. ຍ້າຍໄປຫ້ອງໃດ? ຕຶກພັກຟື້ນ. ຍ້າຍໄປຕຶກພັກຟື້ນພີ່ນ້ອງ. ບາດເຈັບບາດເປັນມາຍາກເລີຍເນາະ. ໝົດລະເຄື່ອງ. ກາຍຊິເຮັດແນວໃດ? ຍ່າງບໍ່ເມື່ອບໍ່ນາງ? ນາງມີນາ ມ່ວນບໍ່? ໂອ້ ຕົວເອງພັດມ່ວນ. ເມື່ອຍໜຶ່ງ. ຂີ້ຍ່ຽວກັນນີ້ແຫຼະພີ່ນ້ອງ, ນີ້ເປັນຫ້ອງຍ່ຽວ. ໜັກບໍ່ນາງມີນາ? ເອົາໄປປະໄວ້ຢູ່ພຸ້ນ. ໄປ ໄປປະໄວ້ໄປ. ເອົາລົງນີ້ເຮັດຫຍັງໂລດ. ໂອ້ ອາກາດກໍຮ້ອນຂະໜາດນີ້ຢູ່ເດ້. ເອົາລົງແລ້ວ ເອົາລົງໄປກົ້ນນີ້ບໍ່ ຫຼືວ່າອັນນີ້ເຂົາອີກ ເຂົາຕິດໆ. ອໍ ນອນລົງແລ້ວກ່ອນ. ມາຈົມຫົວກັນ. ອັນນັ້ນ ຜ້າປູກ່ອນ. ລ້ານໜຶ່ງ. ດຽວມື້ອື່ນເອົາມາໃຫ້ອີກ. ລວມພັນໜຶ່ງ ບວກກັນມານະ. ຂອບຄຸນ ຂອບຄຸນກັນເດີ ທີ່ຊ່ວຍເຫຼືອ ຊ່ວຍເຫຼືອ ກຳເຮົາ ຊ່ວຍເຫຼືອ ຂໍຂອບອົກຂອບໃຈ ຂໍ ແລະ ເບິ່ງແຍງ. ມາເຈັບມາຫຍັງ ເຈັບແຮງບໍ່ຕ້ອມ? ອົດເອົາ ຈັກໜ້ອຍກໍເຊົາແຫຼະ ສອງສາມມື້ກໍໄດ້ອອກແລ້ວ ພັກຟື້ນແປັບດຽວໜຶ່ງດອກ. ໝໍເພິ່ນໃສ່ຢາບໍ່ໃຫ້ຫິວແຫຼະ ຄັນຫິວແຮງກະເຕັກນະ. ຕອນນີ້ຍັງເອົາຫຍັງໃຫ້ກິນບໍ່ໄດ້ເທື່ອ ທີ່ວ່າກໍເພິ່ນໃຫ້ຜາຍລົມອອກກ່ອນ ໃຫ້ຕົດອອກກ່ອນ ແລ້ວຈັ່ງກິນໄດ້ ເພາະວ່າໜ້າຈະຢາຍັງບໍ່ທັນເບິດລິດພີ່ນ້ອງ. ທໍລະມານ ບາດໄດ້ເຈັບໄດ້ເປັນ ເຮົານະທ່ຽວວົນເຂົ້າອອກແຕ່ໂຮງໝໍນີ້ແຫຼະ ບໍ່ໄດ້ໄປໃສ. ປົກກະຕິກໍໄປເຮັດວຽກເຮັດງານນັ້ນແຫຼະ ພໍດີໃຄແຕ່ຊ່ວງໜ້າຈະກົນມັນແລ້ວ ຊ່ຳນີ້ນະ ຄັນວ່າບໍ່ໄດ້ເອົາວຽກນະ ໂອ້ ແຮງກະເຕັກແຫຼະພີ່ນ້ອງ. ລົດເຮົາກໍຈອດໄກອີກແລ້ວພີ່ນ້ອງ ມັນແດດແຮງແຖວນີ້ ໄກເຕີບຢູ່. ໝົດບໍ່ ບໍ່ທໍ່ເຄື່ອງ ມີເອົາໄປໄວ້ໂລດ ເອົາໄປໄວ້ກິນໂລດ ມີນະ ເອົາໄປຫຼາຍໆໂລດ. ຈັ່ງໃດຊິອອກໄປຫາຊື້ແນວຢູ່ແນວກິນວ່າໄວ້ ເອົາໄປເຖາະ ຕິດໄມ້ແດ່ ເອົາໂລດ ເອົາໄວ້ກິນໂລດ ເອົາໄປເບິດນີ້ກັນ ຊິຊື້ເອົາໃໝ່. ລຸງເອົາໄປລະເຄື່ອງ ມັນຈະໄປຊ່ວຍ. ອີລຸງຕຸງນັງ ມານີ້ມາແຕ່ຈັກໂມງ ວ່າຈະມາໂຮງໝໍ? ຮະ? ມາໂຮງໝໍນີ້ມາແຕ່ຈັກໂມງ? ມາແຕ່ 9 ໂມງ. 9 ໂມງ ວັນອັງຄານບໍ່? ວັນອັງຄານ. ເອົາແນວໃດມາ ເອົາລົດຈັກບໍ່ມາ? ລົດຈັກ. ອັດສາມບໍ່? ແມ່ນ ອັດສາມ. ເພາະວ່າມື້ນັ້ນນະ ເຮົາບໍ່ໄດ້ຢູ່ພີ່ນ້ອງ ຫາກໍຮອດເມືອງນອງ ບໍ່ໄດ້ຮອດຊົ່ວໂມງຊ້ຳ. ຂີ່ລົດໄປກໍເບິດມື້. ມັນກໍເຈັບກະທັນຫັນເນາະ ເຈັບກະທັນຫັນແລ້ວຕອນວັນອັງຄານນັ້ນ ຕອນທ່ຽງຫາແກງໜໍ່ໄມ້ ວ່າກິນເຂົ້າອີ່ມໂພດວ່າຊັ້ນ ວ່າ ກິນແກງໜໍ່ໄມ້ລະເປັນ ເປັນເຈັບວ່າແໜ້ນກະເພາະ ເຈັບກະເພາະ ເຈັບແລ້ວກໍຮາກ ຮາກໄປໂຮງຮຽນ. ໄປໂຮງຮຽນຢູ່? ໄປໂຮງຮຽນ ຕອນເຊົ້າກໍໄປ ແລ້ວກໍມາກິນເຂົ້າ ແກງໜໍ່ໄມ້ນະ ຕອນແລງກໍໄປອີກ ແລ້ວກໍອຸ້ມທ້ອງມາ ເຈັບກະເພາະ ແລ້ວກໍຮາກ ແລ້ວກໍຊື້ກຸ້ງມາອີກໂລໜຶ່ງ ວ່າກິນກຸ້ງສອງໂຕກໍຮາກອອກມາເບິດ ມັນກໍເລີຍວ່າໄປກວດຄລີນິກເບິ່ງ ເພິ່ນກໍເລີຍວ່າ ໄປໃສ່ຕິ່ງເລີຍວ່າ ຕິ່ງວ່າໄປໂຮງໝໍອີກເດີ ໄປໂຮງໝໍເມືອງພີນ ໄປອີກ ໄປໂຮງໝໍເມືອງພີນ ແລ້ວກໍຕໍ່ມາກໍເພິ່ນນັ້ນເອົາໃບນຳສົ່ງມາໂຮງໝໍເຊໂປນ ເປັນໃສ່ຕິ່ງ ເພິ່ນສົ່ງ ໄປດ່ວນເລີຍວ່າ ຈັດສົ່ງດ່ວນເລີຍ. ຕອນແລກໄປໂຮງໝໍເມືອງພີນເນາະ ເພິ່ນກວດແມ່ນບໍ່? ກວດຢູ່ຄລີນິກ. ນີ້ເພິ່ນຮັບຮູ້ແລ້ວກໍໄປເຮັດໃບນຳສົ່ງໂຮງໝໍເມືອງພີນມາຫາເຊໂປນ. ກໍມາພີ້ ເພາະວ່າຊິວ່າກໍຕ້ອງແມ່ນໂຮງໝໍເຊໂປນ ເຄື່ອງຈັ່ງຄົບໝົດ ຜ່າຕັດອີ່ຫຍັງກໍມາພີ້ລະເບິດນະ. ພວກຜ່າຕັດຢູ່ເຊໂປນ ເຮົາຍັງບໍ່ທັນສະໄໝປານໃດ ມີແຕ່ກວດເພາະຫຍັງຊື່ ເຈັບຈັກມື້? ມື້ດຽວລະ ວັນອັງຄານນັ້ນລະ ຕອນເຊົ້າ. ເຈັບແຮງແລ້ວກໍດ່ວນ ແລ້ວກໍຂຶ້ນມາເລີຍ. ແຕ່ວ່າຄັນຊິໄດ້ຜ່າຕັດໃສ່ຕິ່ງນີ້ ເພິ່ນບໍ່ໃຫ້ກິນເຂົ້າ 24 ຊົ່ວໂມງ. ອົດແຕ່ ນ້ຳກໍບໍ່ໄດ້ກິນເນາະ. ອົດແຕ່ 6 ໂມງເຊົ້າວັນອັງຄານ ຈົນຮອດດຽວນີ້ວັນພະຫັດ. ແມ່ນ ກ່ອນຊິຜ່າຕັດນັ້ນ ເພິ່ນບໍ່ໃຫ້ກິນຫຍັງເລີຍ ນ້ຳກໍບໍ່ໃຫ້ກິນແນ່ເນາະ. ບໍ່ໃຫ້ກິນ ບໍ່ແຕ່ງເລີຍ ແຕ່ວ່າເພິ່ນ ວາງຢາໃຫ້ບໍ່ໃຫ້ຫິວ ໃສ່ຢາຕະຫຼອດ ວາງຢາ ແມ່ນ ແລ້ວກໍບໍ່ໄດ້ວ່າ ບໍ່ໄດ້ອັນນັ້ນ ບໍ່ໄດ້ຫິວ. ດົນບໍ່ຜ່າຕັດນະ? ປະມານບໍ່ຮອດຊົ່ວໂມງ 40 ປາຍຊົ່ວໂມງ 40 ປາຍນາທີ. ມາແລ້ວບັດນີ້ກະກຽມພັກຟື້ນ. ເມື່ອຄືນນີ້ນອນຢູ່ໃສພໍ່ເຖົ້າ? ນອນຢູ່ຫ້ອງຜ່າຕັດແຖວນັ້ນນະ ຕຶກຕົວນັ້ນ. ນອນນຳພື້ນນະ. ສາດກໍບໍ່ມີເນາະ ເຮົາເອົາລົງແລ້ວສາດນັ້ນ ເອົາລົງແລ້ວນະ. ດຽວໄປຫາເບິ່ງໃໝ່ສາດນັ້ນ ມັນບໍ່ມີ ຍາກຫ້ອງນອນ. ຄັນວ່າມີ ຄັນມີຄົນປ່ວຍມາ ເຂົ້າມາກໍນອນຢູ່ພື້ນນີ້ແຫຼະບັດນີ້. ລົງນອນພື້ນ ຄັນບໍ່ມີກໍນອນເທິງນີ້. ຫຼາຍຄົນ ມີກໍລົງນີ້. ມີນານັ້ນກໍເມືອບໍ່ນາງ? ເມືອບໍ່? ຢູ່ເອົາຫຍັງລະແຮ່ງຍາກ. ຫ່ວງຕົວໄປຢູ່ກັບພໍ່ຕູ້ແມ່ຕູ້ພຸ້ນ ນ້ອງກໍຢູ່ເຮືອນພຸ້ນ. ແນວໃດ ໂຮງຮຽນນີ້ບໍ່ໄປບໍ່? ໃນຕອນມັນຈະໄດ້ທີ່ເສັງຫຼືບໍ່ດອກ ກໍຊິເສັງ. ບໍ່ແມ່ນ ບາດເຈັບບາດປ່ວຍນະໂຈະໄດ້ ເພິ່ນອະນຸໂລມຢູ່ດອກ. ໃຫ້ໄປເສັງຜູ້ດຽວບັດນີ້ ແຮ່ງອຸກຫຼາຍ. ເສັງຄືນຢູ່ ເສັງຄືນໄດ້ຢູ່. ເສັງຄືນໄດ້ ໄປເສັງຜູ້ດຽວກໍໄດ້. ຄົນບັດຄົນຮຽນບໍ່ໄດ້. ມ.2 ມ.3 ແລ້ວໄດ໋. ມ.3 ມ.3 ນີ້ຍັງໄດ້ແຕ່ຊື່ຕົວເອງຢູ່. ໂອ້ຍ ຄອບແລ້ວບໍ່ໂຮງຮຽນນະ? ໃຫ້ໝູ່ລະຄອບ. ໝູ່ຄອບ ຄັນມີເບີຄູເບີອາຈານກັບພໍ່ແມ່ລະໂທຄອບເອົາ. ໝູ່ຄອບກໍບໍ່ຢາກເຊື່ອປານໃດດອກ. ເຂົາຊິວ່າໂຕນໂຮງຮຽນລະບໍ່ມາ ກໍຂີ້ຄ້ານປານນັ້ນແຫຼະ. ຄັນໝູ່ໄປຄອບນະ ໝູ່ຄອບ ຄອບແຕ່ມື້ຕອນນັ້ນແຫຼະ ແຕ່ມື້ຕອນເຊົ້າ. ຄັນມີເບີກໍໂທຫາ ໂທຄອບເອົາ. ແຕ່ເຊົ້າວັນຄານ ແຕ່ເຊົ້າວັນພະ ແຕ່ເຊົ້າວັນພຸດ. ຈັກຊິເຮັດແບບໃດ? ໝໍເພິ່ນວ່າໃຫ້ຢູ່ຈັກມື້ນີ້? ຍັງບໍ່ຮູ້. ເບິ່ງຕາມອາການ. ຈັກຈັກມື້ເພິ່ນຕັດໄປບັດນີ້. ພັດລົມກໍບໍ່ໄດ້ເອົາມາ. ໃຜແດ່ມາຢ້ຽມຢູ່ນີ້? ມີບໍ່ຄົນມາຢ້ຽມຢູ່ນີ້? ມີແຕ່ບັກນ້ອຍຫັ້ນແຫຼະ ນ້ອຍກໍມີ. ບໍ່ສົນໃຈບໍ່ໄດ້ມາບໍ່? ບໍ່. ຮູ້ບໍ່ສົນໃຈກະ? ບໍ່ຮູ້ວ່າສົນໃຈ. ພໍ່ຕູ້ແມ່ຕູ້ແຮ່ງເປັນຫ່ວງລະ ຢູ່ເຮືອນຊະ ສອງເຖົ້າ. ກ້ອງນຳບໍ່ໄດ້ຢາກມາບໍ່ເຖົ້າ? ບໍ່ ຢາກມາມັນກໍເມື່ອແລ້ວ ມັນບໍ່ຕິດດອກແບບນີ້. ອອກໜ້າກໍອອກຢູ່ ອອກພໍ່ແມ່ ປະມານຊົ່ວໂມງສອງຊົ່ວໂມງເມືອ. ຂ້ອຍຊິເມືອຫາຕູ້ ຂ້ອຍຢາກເມືອ ໄປສົ່ງພໍ່ແມ່ ຂ້ອຍເມືອຫາແມ່ຕູ້. ອັນນີ້ນະ ນຳແຕ່ຄົນຕ່ອຍໆຢູ່ ຍ່າງຍ່າງ ເບິ່ງອ້າຍຍັງພໍແຮງລະ. ອາບເນາະ. ບໍ່ອາບດອກ. ມັນຊິຕິດພະຍາດຢູ່ໂຮງໝໍ ໂຮງໝໍຊິຢູ່. ຈົກປາກຈົກອີ່ຫຍັງ ບໍ່ແມ່ນແນວຈົກໃດ໋ ລ້າງມືຕະຫຼອດ. ສູນລວມພະຍາດ ມີແຕ່ຄົນປ່ວຍຢູ່ໂຮງໝໍ. ດຽວຖ້າເບິ່ງມື້ອື່ນຊິເອົາເງິນອີ່ແມ່ມາໃຫ້ຈັກສອງສາມແສນ. ເຮົາບໍ່ມີເງິນຈັກກີບເລີຍ ດຽວນີ້ວ່າຊິເອົາມາໃຫ້ກະ ໂອ້ຍ. ຊ່ວງມັນເປັນແຕ່ກີ້ມັນໄຂ້ພ້ອມໄດ໋. ໃສ່ແພມເພີດບໍ່ດຽວນີ້? ຈັກ ປ້າກໍບໍ່ຮູ້ໃສ່. ຈ້າງເຂົາໃສ່ແລ້ວພວກມັນບໍ່ໄດ້ຈ້າງ 200,000 ບໍ່ມີ. ເອີ ແພມເພີດ ແພມເພີດ ໃສ່ແພມເພີດ. ແພມເພີດ ເບບີເນາະ. ບາດໃຫຍ່ບໍ່? ສ່ຳຂໍ້ມືແລ້ວວັນນີ້ເນາະ. ແຕ່ວ່າເຄີຍເຫັນນະ ປະມານ ກິດ ບໍ່ແກ້ກໍຢ່າບໍ່ເຖາະ ເນາະ ເຈັບນະ. ປະມານນິ້ວໜຶ່ງນີ້ແຫຼະບໍ່ເຖາະ ຄັນວ່າອັນນັ້ນນະ ເຄີຍເຫັນ ເນາະ. ແລ້ວກໍຮອຍແບບ ທີ່ວ່າຈັ່ງໃດ ຈະຕິ່ງສ່ຳໄດ້ກ້ອຍນະ ເອົາອອກມານະ. ຍາວແລ້ວກໍທັບເຄິ່ງ. ທີ່ວ່າກໍມັນບໍ່ໄດ້ມີຄວາມໝາຍຫຍັງນະ ໃສ່ຕິ່ງເນາະ ບໍ່ມີຜົນປະໂຫຍດຫຍັງເລີຍ ເຈັບອີກ ເສຍເງິນເສຍເວລາ. ບໍ່ທັນໄດ້ອາບນ້ຳອາບໃນຕິນີ້. ເບິ່ງອາກາດເດ້ ຮ້ອນ ຄືວ່າຍາມໜາວກໍຍັງໄຄແດ່. ອາບກໍບໍ່ໄດ້ ຄັນຜ່າຕັດແລ້ວ ມີແຕ່ຮ້ອນແລະເຊັດໂຕ. ພໍ່ເຖົ້າກິນເຂົ້າແລ້ວບໍ່ມື້ນີ້? ກໍກິນແຕ່ເຊົ້ານີ້. ກິນແຕ່ເຊົ້າ ໄປຊື້ບໍ່? ໄປຊື້. ມື້ວານນີ້ກິນເຂົ້າຈັກໂມງວະ? ກິນເຂົ້າຕອນຜ່າຕັດແລ້ວ. ຈົນ 4 ໂມງ. ກໍຈະໃຊ້ຢາສະຫຼົບແຫຼະເນາະ. ກິນເຂົ້າປຽກ. ດົນບໍ່ຕື່ນ ເພິ່ນໃສ່ຢາສະຫຼົບນະ? ບໍ່ ມາກະອອກມາແຕ່ກະເວົ້າບາບໆຢູ່ ເຂົາອັນບລັອກຫຼັງ. ບລັອກຫຼັງເອົາ ເຂົາບໍ່ໄດ້ໃສ່ຢາສະຫຼົບ ບລັອກຫຼັງເອົາໜ້ອຍໜຶ່ງ ບລັອກຫຼັງ. ແບບໃດວະ? ເພິ່ນວ່າບລັອກຫຼັງ ບລັອກຫຼັງ ເພິ່ນສັກໃສ່ຫຼັງ ບໍ່ຮູ້ ເພິ່ນວ່າບລັອກຫຼັງ ກໍຮູ້ເມື່ອຢູ່ມັນ ແຕ່ວ່າມັນບໍ່ໄດ້ເຈັບ ບໍ່ໄດ້ນັ້ນ. ສ່ຳຢາມຶນນັ້ນວະ? ເອີ ແຕ່ວ່າຮູ້ຈັກເບິດຫັ້ນນະ. ເຂົາປາດຍັງຮູ້ ຮູ້ບໍ່ ຈື່ບໍ່? ລືມແລ້ວ ອອກມາແລ້ວດອງໝົດ ລືມໆ. ຜູ້ນັ້ນກໍເວົ້າຄືກັນ ອອກມາ. ເອີ ຄືວ່າໃສ່ຢາສະຫຼົບບໍ່ໄດ້ໃສ່ເນາະ. ຜູ້ນັ້ນອອກມາກ່ອນ ຜູ້ນັ້ນແລ້ວກໍອອກມາ ແລ້ວກໍຜູ້ນີ້ເຂົ້າໄປ ອອກມາກໍເວົ້າ ປະມານຢູ່ 30 ນາທີ ເຈັບບາດນີ້ ບລັອກຫຼັງໜ້ອຍໜຶ່ງນີ້ເນາະ. ຫາຍແລ້ວຫວາ? ເຈັບ. ອອກມາ ເມື່ອຄືນນີ້ເຈັບບໍ່? ເຈັບ. ແຮງໄຫ້ແຮງເຈັບເນາະ. ເໜັງ ເໜັງຫຼາຍ ເໜັງແລ້ວມັນເຈັບບາດກະໜ້າເຊົາ. ປະມານ 3-4 ມື້ກໍໄດ້ອອກແລ້ວ ຄັນວ່າຮັກສາຕົວເອງໄດ້ນະ. ຄົນຢູ່ບ້ານຄືກັນ ເຂົາຕັດສະຕິງແລ້ວ ແມ່ນບໍ່? ດຽວພໍ່ເຖົ້າ ໄປກ່ອນເດີບັດນີ້ນະ. ດຽວຊິຫາຖ່າຍຄລິບ ແລ້ວກໍຊິຫາກິນເຂົ້າ. ບັດເຂົ້າມາບັດນີ້ຫາຊື້ນະ ອັນນີ້ມາໄວ້. ຄັນຫິວກ່ອນລະຕົ້ມໝີ່ ໝີ່ເອົາປະໄວ້ໃຫ້. ໂອ້ຍ ຕົ້ມຈະເຕັມກໍສະບາຍແຫຼະ. ເອົາໝໍ້ເຂົ້າຫຍັງກຽມມາເບິດ ນ້ຳກິນຫຍັງກະຊື້ຢ່າງດຽວບໍ່ໄຫວເນາະ ແພງ. ເອີ ນ້ຳກິນກໍແພງແລ້ວຢູ່ນີ້. ແພງ ນ້ຳຫົວເສືອ. ເອົາ ດຽວເຂົ້າມາໃໝ່ພໍ່ເຖົ້າ. ເດີ. ໂອ້ຍ ພີ່ນ້ອງ ແບບນີ້ກໍບໍ່ຢາກມີໃຜຢາກໃຫ້ເກີດດອກ. ກໍເປັນລະອຸກໂລດ ຄັນວ່າເລື່ອງໂຮງໝໍນີ້ນະ ຈັກເປັນແບບໃດ ທ່ຽວເຂົ້າທ່ຽວອອກຕະຫຼອດ. ແຕ່ວ່າລາວກໍບໍ່ໄດ້ເບິດນ້ອຍໆໃດພີ່ນ້ອງ ມານີ້ກໍ 3-4 ລ້ານແລ້ວ ກໍບໍ່ຫຼຸດລະ. ເມື່ອວານນີ້ມາຖາມນະ ເບິດ 2 ລ້ານປາຍ ກໍປະມານ 3 ລ້ານ. ຫາເງິນມາມີແຕ່ຮັກສາແບບນີ້ແຫຼະພີ່ນ້ອງ ໃຄແຕ່ຍັງບໍ່ໄດ້ຢືມ ຄັນຢືມແຮ່ງຈະຂຶ້ນຂີ້ດອກຂຶ້ນອີ່ຫຍັງ ມັນພໍແຮງພີ່ນ້ອງເອີຍ. ເປັນລະອຸກ ດຽວຈັກໜ່ອຍຊິໄປຫາຖ່າຍຄລິບ ແລ້ວຊິເຂົ້າມາຫາລາວໃໝ່ ຊື້ຫັ້ນຊື້ນີ້ມາໃຫ້. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີເດີພີ່ນ້ອງ. ໄດ້ຖ້າຕິດຕາມຄລິບຕໍ່ໄປ ຫຼື EP ຕໍ່ໄປ. ສຳລັບຄລິບນີ້ກະປີຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.